ທ່ານ ສຸພັນ ແກ້ວມີໄຊ ລັດຖະມົນຕີກະຊວງແຜນການ ແລະ ການລົງທຶນ ໄດ້ລາຍງານຢູ່ໃນກອງປະຊຸມສະໄໝສາມັນເທື່ອທີ 4 ສະພາແຫ່ງຊາດຊຸດທີ 8 ໃນວັນທີ 16 ຕຸລາ 2017 ນີ້ວ່າ ໃນ 6 ເດືອນຕົ້ນປີ ລັດຖະບານໄດ້ອະນຸຍາດການລົງທຶນທັງໝົດ ທັງສູນກາງ ແລະ ທ້ອງຖິ່ນ ມີຈຳນວນ 3,000 ກວ່າໂຄງການ, ເຊິ່ງມີມູນຄ່າທຶນຈົດທະບຽນ 6,000 ກວ່າລ້ານໂດລາສະຫະລັດ ຫຼື ປະມານ 51,000 ກວ່າຕື້ກີບ. ສຳລັບທຶນທີ່ໄດ້ປະຕິບັດຕົວຈິງໃນປີນີ້ມີປະມານ 1,000 ກວ່າລ້ານໂດລາສະຫະລັດ ຫຼື 16,000 ກວ່າຕື້ກີບ, ລື່ນແຜນການ 10 ເປີເຊັນ. ໃນນີ້ ທຶນທີ່ເປັນເງິນສົດມີ 496 ກວ່າລ້ານໂດລາສະຫະລັດ, ທຶນທີ່ນຳເຂົ້າເປັນວັດຖຸອຸປະກອນ ແລະ ພາຫະນະ 1,000 ກວ່າລ້ານໂດລາສະຫະລັດ ແລະ ທຶນໃຊ້ຈ່າຍໃນໂຄງການລົດໄຟລາວ-ຈີນ ທີ່ປະຕິບັດໄດ້ 10 ເປີເຊັນ ເປັນມູນຄ່າ 300 ກວ່າລ້ານໂດລາສະຫະລັດ. ສຳລັບການລົງທຶນເພື່ອການພັດທະນາທີ່ສະພາໄດ້ຮັບຮອງປີ 2017 ມີມູນຄ່າ 36,000 ກວ່າຕື້ກີບ, ໃນ 6 ເດືອນຕົ້ນປີສາມາດປະຕິບັດໄດ້ທັງໝົດ 25,000 ກວ່າຕື້ກີບ, ເທົ່າກັບ 69 ກວ່າເປີເຊັນຂອງແຜນການ. ໃນນັ້ນ ການລົງທຶນຂອງລັດ ສະພາໄດ້ຮັບຮອງທັງໝົດ 5,000 ກວ່າຕື້ກີບ, ທຶນບ່ວງຈົດຮັບຈົດຈ່າຍ ແລະ ທຶນອື່ນໆ ມີຈຳນວນ 2,000 ກວ່າຕື້ກີບ ແລະ ທຶນປົກກະຕິ 3,000 ກວ່າຕື້ກີບ ທີ່ໄດ້ຈັດແບ່ງໃຫ້ 6,000 ກວ່າໂຄງການ. ໃນ 6 ເດືອນຕົ້ນປີ ປະຕິບັດແລ້ວເປັນທຶນ 1,000 ກວ່າຕື້ກີບ, ເທົ່າກັບ 54 ເປີເຊັນຂອງແຜນການປີ, ເຊິ່ງຈັດສັນໃສ່ 3,000 ກວ່າໂຄງການ. ນອກນີ້ ໄດ້ຈັດສັນການແກ້ໄຂໜີ້ສິນເປັນມູນຄ່າເກືອບ 400 ຕື້ກີບ, ກວມ 11 ເປີເຊັນ, ໂຄງການສືບຕໍ່ເປັນມູນຄ່າ 1,000 ກວ່າຕື້ກີບ, ກວມ 36 ເປີເຊັນ, ໂຄງການໃໝ່ເປັນມູນຄ່າເກືອບ 200 ຕື້ກີບ, ກວມເອົາ 5 ເປີເຊັນ ແລະ ການສົມທົບທຶນໂຄງການຊ່ວຍເຫຼືອເປັນມູນຄ່າ 47 ກວ່າຕື້ກີບ, ກວມເອົາ 1 ເປີເຊັນ. ເສດຖະກິດຂອງປະເທດເຮົາ ຖ້າທຽບໃສ່ປີຜ່ານມາ ຍັງສືບຕໍ່ເຕີບໂຕເພີ່ມຂຶ້ນໃນລະດັບ 6.83 ເປີເຊັນ, ແຕ່ຖ້າທຽບໃສ່ແຜນການທີ່ສະພາແຫ່ງຊາດຮັບຮອງ ແມ່ນໄດ້ພຽງ 7 ເປີເຊັນ, ນັ້ນເຫັນວ່າຫຼຸດແຜນການເລັກນ້ອຍ ປະມານ 0.17 ເປີເຊັນ, ເຊິ່ງມູນຄ່າຄາດຄະເນໝົດປີແມ່ນ 140 ກວ່າຕື້ກີບ. ສຳລັບ GDP ສະເລ່ຍຕໍ່ຫົວຄົນຈະໃຫ້ບັນລຸ 2,000 ກວ່າໂດລາສະຫະລັດ.